ໄປລະ ສອງຄົນມາຫາລັກຫອຍວ່າຊັ້ນ. ນີ້ທົ່ງນາຍີ່ປຸ່ນເນາະ. ທົ່ງນາຍີ່ປຸ່ນນີ້ປູທາງຢາງພຸ້ນເອົາໄວ້ລົງມານະ. ເອົາ ຍິ້ມແດ່ເຖົ້າມືດ. ໂອ້ຍ ໄປກິນຢູ່ໃສ? ກິນຢູ່ງ່າໄມ້ວ່າຈັ່ງເມົາຄ້າງ. ມາຫາຫອຍມື້ນີ້ວ່າຊັ້ນ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່. ຫອຍຫຍັງເກາະ? ເຂົາເຈົ້າເອີ້ນຫອຍຫຍັງ? ຫອຍຈູບ ຫອຍຈູບບ້ານເຮົານະ. ຫອຍຈູບ ເກັບຂຶ້ນມານີ້ຕ້ອງຈູບພ້ອມແມ່ນບໍ່? ເອີ ຈູບກ່ອນ. ໂອ້ ຂະໜາດນະເວີຍເນາະ ຢູ່ຍີ່ປຸ່ນເຂົາເຈົ້າດຳນາລຽບຮ້ອຍແລ້ວນະເວີຍ. ຢູ່ບ້ານເຮົາຕອນນີ້ສົງໄສຝົນກໍຫາຕົກມັ້ງ. ໃສໆ ລອງເອົາມາໂຊເບິ່ງດູ. ໂອ້ຍ ກະເປົາ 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 ລົງໂທລະສັບ. ຈັກໜ້ອຍມັນກໍຕົກນ້ຳເລີຍ. ເອີ ໃສມັນເປັນໂຕແນວໃດເກາະ? ໂອ້ຍ ບໍ່ທັນໄດ້ຮອດໂຕນີ້ນະ. ໂອ້ຍ ໂຄໂດໂມະມັນມັ້ງ ອັນນີ້ນະ. ໂອ້ ໂຕນີ້ໃຫຍ່ ໂຕນີ້ໃຫຍ່ ອ້າຍ. ຫອຍຈູບ ຫອຍຈູບບ້ານເຮົາວ່າຊັ້ນ. ແຕ່ບໍ່ຮູ້ວ່າເອົາໄປກິນຈັກເທື່ອແລ້ວນີ້ນະ. ຮະ? ສອງເທື່ອນີ້ລະ. ໂອ້ຍ ເວົ້າຄືເວົ້າຫຼາຍເລີຍ ສອງເທື່ອ. ບໍ່ ແຕ່ລະປີໄດ້ກິນເດ້. ເດ້ ແຕ່ລະປີເດ້. ໂອ້ ໂຕໃຫຍ່ ໂຕໃຫຍ່ຢູ່ນີ້ ມາເອົາໄວ້ ອ້າຍ. ໂອ້ຍ ປ່ອຍໄວ້ໃຫ້ມັນໃຫຍ່ກໍເປັນຫຍັງ ອ້າຍກໍຫາໂຕທໍ່ດິວຊີນີ້. ບໍ່ໃຫຍ່ເດ້. ໂຕນີ້ໃຫຍ່ ໂຕນີ້ໃຫຍ່. ໂອ້ ວ່າແຕ່ທົ່ງນາຢູ່ຍີ່ປຸ່ນກໍມີຫອຍນີ້ເນາະ. ເອົາ ອັນນີ້ລວດໆເດ້ ວ່າ. ອໍ ມັນກໍສະບາຍໂພດເນາະ ອັນນ່າ ເວົ້າເຖິງນາຢູ່ຍີ່ປຸ່ນເນາະ ຄັນນາກໍຊີເມັນ ທາງລົງກໍປູຢາງ. ເອີ ໂອ້ຍ ບ່ອນນີ້ຫຼາຍ ມືດ ມືດ ບ່ອນນີ້ຫຼາຍ. ໂອ້ ສົງໄສຄລິບນີ້ 5 ນາທີ 6 ນາທີບໍ່ພໍດອກນີ້ນະ ພຸ້ນລະ. ໂອ້ຍ ຕ້ອງເອົາໄປລ້ຽງກ່ອນມັ້ງ ອ້າຍ ໂຕພໍດີ ທໍ່ດິ້ວມື ທໍ່ດິ້ວມືນີ້ແຫຼະ. ໂອ້ ແຕ່ມີໂຕໃຫຍ່ເດີ ຢູ່ນີ້ມີໂຕໃຫຍ່ຫຼາຍເດ້ ພຸ້ນນະ. ມາເອົາພີ້ໄດ້ແມ ມາເອົາພີ້ໄດ້ແມເວີຍ. ໂອ້ຍ ເຮົາວ່າເອົາຢູ່ຟູຈິ ມັນລູກເທົ່າບໍ່ຕີນພຸ້ນ. ບໍ່ ຫອຍຈູບລະນະ ຫອຍຈູບນະ. ໂອ້ຍ ກໍຕ້ອງຟັງແຕ່ຊື່ມັນເນາະ. ອັນນີ້ເຂົາເຈົ້າເອີ້ນວ່າຈັ່ງໃດເກາະ ຫອຍຈຸບແມ່ນບໍ່? ອັນນັ້ນເຂົາເຈົ້າຕ້ອງເອີ້ນວ່າຫອຍຈູບ. ມັນກໍຕ້ອງຟັງຕາມສຽງເນາະ. ໂອ້ ບັນຍາກາດທົ່ງນາຍີ່ປຸ່ນນີ້ບໍ່ທຳມະດາເນາະ. ຄັນນາຍີ່ປຸ່ນມັນເປັນຊີເມັນເວີຍ. ເຮມືດ ເອົາເຂຍລົງນ້ຳເດ້ ໂຕອ້າຍໂຕນ້ອຍ. ນ້ອຍຍິ້ມເດ້ແມ່ເວີຍ ເຮັດຄືຄົນເມົາຄ້າງນີ້. ອັນນີ້ຢາກໄດ້ເນາະ. ມີຫຍັງລະຫັ້ນນະ? ໄຮແດງນະ. ເອົາໄປເຮັດຫຍັງ? ໂອ້ ໄປລ້ຽງປາເນາະ. ອໍ ບໍ່ແມ່ນອັນລູກມັນຫວາ? ລູກຫອຍຕິບໍ່? ໂອ້ ໃສ່ໆ ລອງກອບຂຶ້ນມາແມ່ ກູດຳ. ເວ້ຍ ທີ່ເຂົາໄປລ້ຽງປາຫັ້ນນະນີ້. ເອີ ທີ່ເຂົາໄປລ້ຽງ ເວລາເຂົາເພາະປາ ເຂົາໄປໃຫ້ລູກປາ. ເອີ ຢ່າເຖາະ ມື້ນີ້ບໍ່ໄດ້ມາເອົາອັນນັ້ນ ມາເອົາຫອຍ. ໂອ້ຍ ຫອບໃສ່ຄູ່ເລີຍແບບນີ້ນະ. ຫຼາຍກໍຍັງເວົ້າຢູ່ນີ້ນະ. ເອົາຢູ່ນີ້ກໍໂອເຄແລ້ວເດີ ເຂົ້າໃສ່ຄຸໂລດ ພໍດີກວ່ານີ້ນະ. ໂຕນັ້ນຢູ່ອັນນັ້ນບໍ່ລະລາຍ ບາດຢູ່ມາ ມັນປ່ຽນສີແລ້ວນີ້. ໄຕ່ມາສະບາຍເນາະເວີຍ ບໍ່ຕ້ອງຫຍັງ. ໂອ້ໂຕໂຕ ອັນນີ້ມີແຕ່ໂຕໃຫຍ່ໆຢູ່ພີ້ ຂ້ອຍເກັບເອົາທີລະໂຕກໍໄດ້ ມີແຕ່ໂຕໃຫຍ່. ເອົາໄປ ຄັນມີໄດ້ເອົາໄປເພື່ອນກ່ອນ. ມັນກໍເປັນຕາອັນນັ້ນຢູ່ເດ້ພຸ້ນນະ ມັນກໍເທົ່າດຽວກັນນະ. ເອີ ໂຕນ້ອຍກໍຢ່າມາ ໂຕນ້ອຍກໍເອົາຖິ້ມ ໃຊ່ບໍ່ນະ ມີເວລາຫຼາຍຢູ່. ໂອ້ຍ ມຶງໄປເອົາໂທລະສັບໄດ້. ໂອ້ ໄປກໍໄດ້ ຄືວ່າໂທລະສັບ ເຮົາບໍ່ໄດ້ມີກັນນະ. ເອີ ໃຊ້ກັນນະ ວ່າຈັດໃຫ້. ແໜ ແໜ ໂທເຂົ້າມາຫຍັງບັດນີ້? ເອີ ບໍ່ໄດ້ໄປດອກ ຄາແຂກ ບໍ່ໄປໂລດ ບໍ່ໄດ້ໄປລະ ຄາແຂກເດີ ບອກມັນໃຫ້ແດ່ ໄປຢູ່. ຫຼາຍເນາະ. ເອີ ເອົາ. ກອງນີ້ກໍເຕັມຄຸແລ້ວນີ້ນະ. ຕົວໃຫຍ່ດີ. ເຈົ້າໄດ້ຊື້ເອົາໂລດ ເພາະວ່າຫຼາຍຄົນ ໄປກັນເທື່ອລະ ຄົນລະຖ້ວຍ ລະຖ້ວຍ ລະຖ້ວຍ ແຕ່ລະບ້ານຫັ້ນນະ. ເຕັມບ້ານປາກແສງນະ ບໍ່ໃຫ້. ເປັນຫຍັງ? ກໍບໍ່ກິນເດ້. ບໍ່ ລາວບໍ່ກິນຫວາ? ແຕ່ປົ່ນກໍຍັງປາກະປ໋ອງເລີຍເຮີ້ຍ. ເອົ້າ ຄືປົ່ນປາກະປ໋ອງ? ເອົ້າ ມັນກໍຊິຮູ້ຈັກນິໄສມັນຢູ່ຫວາ. ກາງປັກເດີ. ອັນນ່າ ຢາກກິນອັນນັ້ນ ສົ້ມປາມາແຕ່ລາວຊີ້ນະ ເມຍກໍໄດ້ໄປປັ່ນໃຫ້ພຸ້ນນະ. ສົ້ມປາກໍປັ່ນ. ເອີ ເອົາປາກເດ້ ຢາກ ເວີຍ ກິນທໍລະມານປານນັ້ນກໍຢາກກິນເນາະ. ເອີ ຢາກເດ້ຊັ້ນນະ ຄົນຢາກ. ວ້າວ ວ່າມັນຕ້ອງໃຫຍ່ນະ ອ້າຍເດ ເຫັນບໍ່ ແຕ່ຕົວນ້ອຍມັນກໍຍັງໃຫຍ່ຂຶ້ນມາຮອດ ນີ້. ມັນໃຫຍ່ແລ້ວ ເຂົາປ່ອຍນ້ຳຖິ້ມແລ້ວ ເຂົ້າໃຈບໍ່ເວົ້ານີ້ນະ? ໂອ້ ບໍ່ແມ່ນວ່າເຂົາຊິລ້ຽງຄືບ້ານເຮົາຕະຫຼອດໃດ໋. ເຂົ້າເຂົາຕິດ ເຂົາກໍເປັ່ງນ້ຳຖິ້ມໂລດນີ້ນະ. ໂອ້ ຄັນແມ່ນປ່ອຍໃຫ້ຕົວໃຫຍ່ໆນີ້ໄດ້ເລື່ອງແລ້ວເນາະ ເທົ່າໂປ້ມືນີ້ເນາະ. ສະພຸດພຸ້ນແຫຼະ ວ່າແຕ່ມື ເພາະມັນມີປູມີນັ້ນເດ້. ໂອ້ຍ ຫອຍໝ້ຽງ ນັ້ນເດ້ ໄດ້ສ່ຳໜຶ່ງເອົາໄດ້. ຫອຍໝ້ຽງ ຕົວສ່ຳຄຸນີ້ແມ່ ມັນບໍ່ຫອຍແລ້ວ ນັ້ນນະ ມັນຫອຍຢູ່ເລີຍ. ໂອ້ຍ ຕົວນ້ອຍໆ ມັນມາຫຼາຍຢູ່. ກ່ອນຊິປິດຄລິບ ຖ່າຍເນື່ອງຈາກບາດກໍໄດ້ຖ່າຍທົ່ງນາ ຄືບໍ່ເຫັນຕະກ້າເຂົາເນາະ ເຫັນແຕ່ທົ່ງນາແໝ. ໂອ້ ເດ້ ມັນເຂົາກ້າໄວ້ໃນເຮືອນພຸ້ນເວີຍ. ເອີ ສົງໄສອັນນີ້ດຳເຫຼືອນີ້ ເອົາບໍ່ປະໄວ້ນີ້ ແນ່ ນ້ຳກໍຕາມລະດູເນາະ. ໄດ້ຕາລະ ໄດ້ຕາລະ ເບິ່ງ ເບິ່ງ ເບິ່ງ. ທົ່ງນາຍີ່ປຸ່ນ ດຽວຮອດລະດູເປັນມານເປັນຫວງກໍຈັ່ງມາເບິ່ງຄລິບອີກເທື່ອໜຶ່ງເນາະ. ໂອ້ ແຮ່ງໂຕສະອາດ.